ວັນອາທິດຊິພາທຸກຄົນໄປເຮັດກິດຈະກຳຕຶກປາ ກິນປີ້ງປາສົດໆ ຢູ່ທີ່ສວນ ແກງໜໍ່ໄມ້ ຕຳບັກຫຸ່ງ ຫຸງເຂົ້າເຈົ້າແຊບໆ ຟິນໆ. ມາສວນດຽວຖືວ່າຄົບຈົບເລີຍ ບໍ່ວ່າຈະເປັນສວນສັດນ້ອຍ ຫຼືວ່າຈະເປັນກິດຈະກຳຕຶກປາ ທີ່ພັກ ໂຮມສະເຕ ເພິ່ນມີຄົບ. ແລະທີ່ນີ້ກໍຄືສວນອາຫານແກ້ວກັນຍາ ຫຼືວ່າຣີສອດແກ້ວກັນຍາ ບ້ານຫຼັກ 21 ນັ້ນເອງ. ດຽວເຮົາຈະປັກທີ່ຢູ່ໄວ້ໃນກ້ອງຄອມເມັນເດີ. ໃຜທີ່ມານະ ຮັບປະກັນເດີ ຟີລຄືຢູ່ບ້ານສວນແທ້ໆເລີຍ. ວິວທຸກບ່ອນນີ້ງາມ ເພິ່ນຕົບແຕ່ງໄດ້ງາມແຮງ ແລ້ວກໍຈະມີຝັ່ງຕູບນັ່ງກິນເບຍຊິວໆ ຕຶກປາແບບນີ້. ຫຼືວ່າຜູ້ໃດທີ່ຢາກຕ້ອງການມາພັກຜ່ອນວັນເສົາອາທິດ ເພິ່ນກໍມີຫ້ອງນອນຕ້ອນຮັບເດີ. ຫ້ອງກໍລາຄາຖືກແຮງ ມີແຕ່ຄືນລະ 350,000 ກີບ. ສຳລັບທີ່ພັກນະ ຕື່ນເຊົ້າມາກໍຈະເຫັນນ້ອງກວາງຍ່າງເລາະກິນຫຍ້າໜ້າຫ້ອງແບບນີ້ນະ. ອາກາດມື້ນີ້ທີ່ເຮົາມານະ ຄືແບບດີແຮງ ຝົນຕົກປ່ອຍໆ ອາກາດດີ ເໝາະແກ່ການນັ່ງຊິດເບັດ ແລ້ວກໍກິນເຂົ້າປີ້ງປາແຊບໆເລີຍເດີ. ຫຼັງຈາກທີ່ເຮົາຕື່ນນອນມາແລ້ວ ເຮົາກໍອອກໄປຕະລຸຍເລີຍເນາະ ຊິດເບັດ ຕຽມເບັດ. ຄັນເບັດຜູ້ໃດມີກໍໃຫ້ເອົາມານຳເດີ ຈຶ່ງຄ່ອຍບໍ່ໄດ້ເສຍຄ່າເຊົ່າ. ສຳລັບຄັນເບັດເພິ່ນມີໃຫ້ເຊົ່າຄັນລະ 50,000 ກີບ. ມື້ນີ້ເຮົາກໍໝານຄືກັນເດີ ໄດ້ປາຫຼາຍເຕີບ. ເຮົາກໍສັ່ງແກງໜໍ່ໄມ້ ຕຳຫຸ່ງ ຫຸງເຂົ້າເຈົ້າ ແລ້ວກໍສັ່ງໃຫ້ພະນັກງານເພິ່ນໜ້າຮັກແຮງ ປີ້ງປາໃຫ້ກໍໄດ້ເດີ ເພິ່ນມີບໍລິການປີ້ງປາໃຫ້. ເພິ່ນກໍຈະມີຄ່າເຊົ່າເຕົາ ຄ່າເຊົ່າຖ່ານຫັ້ນແຫຼະ. ລະດັບຄວາມຊຽນຂອງລູກນ້ຳງື່ມເນາະ ນີ້ຊິດເອົາ ຊິດເອົາ ໄດ້ຫຼາຍເດ້ເນາະ ເຮົາໄດ້ປະມານ 5 ໂລປາຍ ເຮົາກໍນັ່ງປີ້ງກິນເລີຍ ກິນກັບຕຳບັກຫຸ່ງແຊບໆ ຝົນຕົກລິນໆ ແບບຊີ້ນະ ສົດແກງໜໍ່ໄມ້ຮ້ອນໆ ຄືຟິນແຮງເດີ. ວັນເສົາວັນອາທິດ ກິດຈະກຳຄອບຄົວຈັ່ງຊີ້ນະ ແນະນຳໃຫ້ມາເດີ. ໃຜຊິມາວັນເສົາກໍໄດ້ ໃຜຊິມາວັນທິດກໍໄດ້ ເພິ່ນຕ້ອນຮັບເບິດ ຫຼືວ່າຊິມານອນຄ້າງຄືນ ເພິ່ນກໍຍັງຕ້ອນຮັບຄືກັນເດີ. ສຳລັບທາງສວນເພິ່ນເດີ ບໍ່ອະນຸຍາດໃຫ້ເອົາຂອງກິນເຂົ້າມາເດີ ເພາະວ່າທາງສວນເພິ່ນມີບໍລິການໃຫ້ຄົບຈົບ ບໍ່ວ່າຈະເປັນເປີດເພງໃຫ້ຟັງເນາະ, ນັ່ງຕຶກເບັດຊິວໆ, ກິນເຂົ້າກິນຫຍັງ, ອາຫານຕາມສັ່ງເພິ່ນມີຄົບເບິດເລີຍ. ເຈົ້າຊິປີ້ງປາກໍມີພະນັກງານປີ້ງໃຫ້ຈັ່ງຊີ້ນະ, ສຸກສະບາຍແຮງ. ຄັນມີລູກນ້ອຍກໍເອົາມາຖ່າຍຮູບນຳກວາງ ນຳແບ້ ນຳແພະຈັ່ງຊີ້ນະ, ມີສັດເພິ່ນນະ, ແລ້ວກໍຍັງມີໝີ ມີນົກຍູງ ມີມ້າ ມີໄກ່ ມີຫຼາຍແຮງ. ນີ້ເຮົາກໍໝານອີກລະເດີນີ້ນະ, ໂຕທີສາມ ໂຕທີສີ່ກໍມາເລື້ອຍໆ ຕິກໆ. ເປັນກິດຈະກຳທີ່ເຮົາແບບໂຄດມັກແຮງເລີຍເດີ. ຕຶກປາຂຶ້ນມາແລ້ວມີພະນັກງານປີ້ງໃຫ້ກິນ, ພະນັກງານບໍລິການດີ, ຕຶກປາມາແລ້ວເພິ່ນກໍປົດເບັດໃຫ້ ເພື່ອວ່າກັນບໍ່ໃຫ້ເຮົາເກີດອຸບັດຕິເຫດແບບປາມັນປັກມືຈັ່ງຊີ້ນະເນາະ. ແລະສຳລັບສັດຂອງເພິ່ນນະ ບໍ່ວ່າຈະເປັນກວາງ ມ້າ ແພະ ຈັ່ງຊີ້ນະເນາະ, ເພິ່ນກໍຈະປ່ອຍອອກມາຕອນເຊົ້າເດີ, ປ່ອຍໃຫ້ອອກມາຍ່າງຫຼິ້ນກັບແຂກ ໃຫ້ໄດ້ແຂກນະ ໄດ້ຖ່າຍຮູບ. ເຮົາມາໂຊຄວາມໝານຄວາມປັງນຳກັນ. ນີ້ໄດ້ເປັນຖົງຈັ່ງຊີ້ ເຮົາກໍໃຫ້ພະນັກງານເພິ່ນປີ້ງໃຫ້ກິນເລີຍເດີ. ສຳລັບມື້ວັນເສົາວັນອາທິດ ໃຜຢາກມາກໍມາໄດ້ເດີເນາະ. ຈົບການຣີວິວ.